ມາຍໍຂັນໃຫ້ພໍ່ໃຫ້ແມ່ເນາະ ພໍ່ເຖົ້າແມ່ເຖົ້າ ພໍ່ແມ່ບ່າວຈິດ ແລ້ວກະລຸງປ້າອາຢູ່ນີ້ແຫຼະ ເປັນຫຼັກຖານສັນຍານຳກັນເນາະ ລູກຫຼານໃຫ້ບ່າວຈິດນີ້ຍື່ນຄ່າດອງ ຖອກຄ່າດອງບາດນີ້ ຍັງ 10 ລ້ານແມ່ນບໍ່? ດຽວ ບ່າວຕ້າຍົກກ່ອນເນາະ ເອົາ ບາດນີ້ບ່າວຈິດເດ້ບາດນີ້ ເຈົ້າເດີບາດນີ້ ຍົກໃຫ້ພໍ່ເຖົ້າແມ່ເຖົ້າເດ້ບາດນີ້ ເຮົາຍື່ນແບບນີ້ໄດ້ບໍ່ຊະ? ບໍ່ໄດ້ກະ ເຈົ້າກະນີ້ໄມ້ ແຕ່ວ່ານີ້ເຮັດໃຫ້ເຫັນກ່ອນເນາະ ເຮັດໄປແລ້ວນະ ບໍ່ໄດ້ ຍັງຊິມີອັນນັ້ນຢູ່ເນາະ ຄືດວງດີແທ້ວ່າ ຄືດວງດີແທ້ວ່າ ດວງດີເນາະ ໂອ້ຍ ແປັບໜຶ່ງ ຫາຍໃຈກ່ອນ ຫາຍໃຈເລິກກ່ອນດີກວ່າ ຫາຍໃຈເລິກກ່ອນ ເນາະ ໂອ້ຍ ກັນມີທິຊຊູ່ໄດ້ ໃຫ້ແລ້ວກັນ ເນາະ ເປັນເງິນຄ່າສິນສອດຄ່າດອງນຳແດ່ແມ່ນບໍ່? ໂດຍ ເງິນຫຍັງນີ້ບໍ່ຕາ ມາແຕ່ໃສ? ເງິນຄ່າດອງເຈົ້າ ວ່າຍັງ 10 ລ້ານ ມາພີ່ນ້ອງເນາະ ມີຂັນຫ້າ ດອກໄມ້ ທູບທຽນ ແລ້ວກະເຫຼົ້າຂາວປອງໜຶ່ງພີ່ນ້ອງເນາະ ກັບຄຳໝາກກອກຢາພີ່ນ້ອງເອີຍ ຢູ່ໃນຂັນນີ້ແຫຼະພີ່ນ້ອງເນາະ ຈັ່ງໃດເນາະ ທາງບ່າວຕ້າເອງກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເນາະ. ມື້ນີ້ກະເປັນມື້ວັນທີ 1 ເດືອນ 1 ພີ່ນ້ອງເນາະ ປີ 2026 ເນາະພີ່ນ້ອງ ບ່າວຕ້າກະຖືວ່າເຖົ້າມາອີກປີໜຶ່ງພີ່ນ້ອງເນາະ ກ້າວສູ່ຫຼັກ 7 ຫຼັກ 8 ແລ້ວໃດ໋ບາດນີ້ພີ່ນ້ອງເນາະ ໃກ້ຊິຮອດຫຼັກ 3 ແລ້ວ ໜ້າແຮງຍ່ນແຮງຫ່ຽວຂຶ້ນມາພີ່ນ້ອງ. ຈັ່ງໃດກໍແລ້ວແຕ່ພີ່ນ້ອງເນາະ ມື້ນີ້ກໍເປັນມື້ຈົບມື້ງາມ ມື້ຂຶ້ນບ້ານໃໝ່ເຮືອນງາມ ມື້ຂຶ້ນຮ້ານໃໝ່ ຮ້ານງາມບ່າວຈິດເພິ່ນພີ່ນ້ອງເນາະ ແລ້ວກະເຊີນຍາດຕິພີ່ນ້ອງໝູ່ຄູ່ເນາະ ມາຮ່ວມຂຶ້ນງານ ເປີດຮ້ານໃໝ່ພີ່ນ້ອງເນາະ ມາເຊີນຂຶ້ນຮ້ານໃໝ່ແຫຼະພີ່ນ້ອງເອີຍ. ແລ້ວກະມື້ນີ້ກະບໍ່ໄດ້ອອກໄປວຽກຂ້າງນອກດອກ ເບິ່ງນີ້ເນາະ ໄດ້ຍິນບ່າວຈິດວ່າມີຈັ່ງໃດກິດຈະກຳເນາະ ແຈກຂະຕົ້ມຂະໜົມກັບນ້ອງໆ ມາຮ່ວມງານນຳກັນຢູ່ຊັ້ນເນາະ ຢູ່ຫຼິ້ນຢູ່ກິນນຳກັນເບິດມື້ເດີມື້ນີ້ວ່າຊັ້ນ. ແລ້ວກະກັບເນື່ອງໃນວັນເກີດເລີຍແດ່ພີ່ນ້ອງເນາະ ບ່າວຕ້າກະເກີດວັນທີ 1 ເດືອນ 1 ພີ່ນ້ອງເອີຍເນາະ ບ່າວຈິດກະເກີດເດືອນ 1 ແຕ່ວ່າຄົນລະວັນທີເນາະ ກະຖືວ່າມື້ເຕົ້າໂຮມ ມື້ຄຶກຄື້ນນະມື້ນີ້ພີ່ນ້ອງເນາະ. ແລ້ວກະພໍດີບ່າວຕ້າກະມີແນວມາເຊີໄພເນາະ ທາງບ່າວຈິດ ສາວມີນາ ແລະ ພໍ່ແມ່ຄອບຄົວຂອງບ່າວຈິດຫັ້ນແຫຼະພີ່ນ້ອງເອີຍ. ກະມີເນາະ ທາງອ້າຍຮັກພີ່ນ້ອງເນາະ ເພິ່ນກະບໍ່ໄດ້ອອກຊື່ອອກນາມ ຜູ້ເພິ່ນເຄີຍຊົດຊ່ວຍເຫຼືອເນາະ ກັບນ້ອງໆຜ່ານມາແຫຼະພີ່ນ້ອງເອີຍ. ເພິ່ນກະໄດ້ໃຫ້ບ່າວຕ້າເປັນສະພານບຸນໃຫ້ເນາະ ມາເຊີໄພບ່າວຈິດ ຫຼືວ່າຂອງຂວັນປີໃໝ່ພີ່ນ້ອງເນາະ. ເພິ່ນກະໄດ້ໃຫ້ບ່າວຕ້ານີ້ມາປົງຄ່າດອງເນາະ ມາປົງຄ່າດອງໃຫ້ສາວມີນາເນາະ ເພາະວ່າບ່າວຈິດຍັງຄ້າງຄ່າດອງສາວມີນາຢູ່ຊັ້ນ. ເພິ່ນກະເລີຍເນາະ ໃຫ້ບ່າວຕ້າເປັນສະພານບຸນໃຫ້ແດ່ ເຊີໄພບ່າວຈິດເພິ່ນແດ່ເດີວ່າຊັ້ນເນາະ. ເອົາ ກະດີໃຈນຳເພິ່ນພີ່ນ້ອງເນາະ. ກ່ອນອື່ນກະ ຂໍຂອບອົກຂອບໃຈ ຂອບບຸນຂອບຄຸນທາງອ້າຍເພິ່ນຫຼາຍໆເດີເນາະ. ຂໍໃຫ້ຢູ່ດີມີແຮງ ລ່ຳລວຍເງິນທອງ ເດີນທາງໄປມາທາງໃດກໍຂໍໃຫ້ຕະຫຼອດປອດໄພ ຄຸນພະຄຸນເຈົ້າຄຸ້ມຄອງເພິ່ນ. ປີໃໝ່ນີ້ກໍຂໍໃຫ້ພົບເຈີແຕ່ສິ່ງດີໆ ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດເນາະ. ບໍ່ວ່າໜ້າທີ່ການເງິນການງານ ກໍຂໍໃຫ້ລຸງເຮືອງຈະເລີນກ້າວໄປເມືອໜ້າເນາະ ໜ້າທີ່ການງານເດີນຢ່າງລາບລື່ນ ພີ່ນ້ອງເອີຍ. ລວມເຖິງພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີເນາະ ພີ່ນ້ອງເນາະ. ປີໃໝ່ຫຼິ້ນກິນມ່ວນໆ ແລ້ວກະຢູ່ດີມີແຮງ ຂໍໃຫ້ມີສຸຂະພາບຮ່າງກາຍແຂງແຮງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ສາທຸ ພີ່ນ້ອງເອີຍ. ໄປຊະເນາະ ຈັ່ງໃດແຫຼະ ພີ່ນ້ອງເອີຍເນາະ. ແຊວໆຢູ່ທາງພຸ້ນເນາະ. ອ້າງກ່ອນ ພີ່ນ້ອງເອີຍເນາະ. ນີ້ແຫຼະ ຕຽມການມາຢ່າງດີ ພີ່ນ້ອງເນາະ. ເງິນ 10 ລ້ານ ກັບໝາກກອກຢາ ພີ່ນ້ອງເນາະ. ມີດອກໄມ້ ມີດອກໄມ້ ມີທຽນຂັນຫ້າ ພີ່ນ້ອງເອີຍ. ແພຂາວປົກຢ່າງດີເດ້ ມີເຫຼົ້າປ້ອງໜຶ່ງ ພີ່ນ້ອງເນາະ. ເອົາໃຫ້ມັນເຕັມລະບົບ ຄືຜູ້ເຖົ້າຜູ້ແກ່ເພິ່ນໄປຂໍລູກຂໍເມຍ ຫຼືວ່າປົງຂະດອງຫັ້ນແຫຼະ ພີ່ນ້ອງເອີຍ. ບ່າວຕ້າກໍບໍ່ມີຄຳເວົ້າວ່າມ່ວນໆເນາະ ພີ່ນ້ອງເນາະ. ຈັກຊິເວົ້າຈັ່ງໃດ ຍາມຍົກຂັນຂໍຍໍຂັນຫ້າໃສ່ພໍ່ເຖົ້າແມ່ເຖົ້ານີ້ ແນວນີ້ແຫຼະນະ ບໍ່ໄດ້ຮຽນໄວ້ນີ້ເນາະ. ມາຊ້າດີກວ່າບໍ່ມາເດີ ເພິ່ນວ່າເດີ. ຍັງບໍ່ເບິດບໍ່ ຝ່າຍຜູ້ແກ່? ເອົ້າເຮີ້ຍ ລູກສາວໃຜນີ້? ສະບາຍດີເດີ ສະບາຍດີເດີ ສະບາຍດີເດີ. ແນມໆ ໃຜຊິໃຫ້? ໂອ້ ຢາກໄດ້ຂະໜົມ ໄປອຸດໜູນເລີຍ. ໄປອຸດໜູນພໍ່ຈິດແລ້ວເວີຍ ອຸດໜູນແຕ່ມາພຸ້ນ. ປາດໂທ້ເນາະ. ເອົາ ສະບາຍດີເດີໝູ່ຄູ່ເບິດສູ່ຜູ້ສູ່ຄົນເນາະ. ຮະ ຈັ່ງໃດ ເຈົ້າວ່າຄືໃຜ? ເບິ່ງດູ ເບິ່ງດູ ເວົ້າໃຫ້ຖືກໃຈເດີ. ໂອ້ ແລ້ວຊະ ບໍ່ໄດ້ກິນຂະໜົມ ບໍ່ໄດ້ກິນຫຍັງຟຣີດອກ. ບໍ່ຢູ່ ຕ້ອງເວົ້າໃຫ້ຖືກໃຈເດ້ ເວົ້າບໍ່ຖືກ. ໄປ ໂອ້ ທ້ວງນ້ອງນ້ອຍ. ໂດຍ ສະບາຍດີພໍ່. ຈັ່ງໃດ ດີໃຈບໍ່ມື້ນີ້? ດີໃຈ. ດີໃຈ. ມາແຕ່ຄືນນີ້ພຸ້ນບໍ່? ແມ່ນແຫຼະ. ມາແລງນີ້ກໍຕີນຳກັນເບິດຄືນຕິ ມາແລງນີ້. ເນາະ ເມືອບໍ່ຊະ? ອຸ້ຍ ບໍ່ເວົ້າເມືອນະ ຍ່າງເອົາເດ້ ຖ້າເມືອໄວນະ. ເອົາ ສະບາຍດີເດີທາງນັ້ນເດີ. ໂດຍ ໂດຍ ໂດຍ. ຈັ່ງໃດ ໃຫ້ຜູກແລ້ວເບິດເດ້. ເອົາແລ້ວ ເຮົາເດ້ບາດນີ້ເນາະ. ຫາຂ້ອຍວ່າໄດ້ນະ ເຂົ້າແຜນຂ້ອຍພໍດີ. ປັບເລີຍເນາະ. ປັບມາຊິດເລີຍ. ຫ້ວຍ ຈະຟ້າວຍໍໄວ້ເດ້ ນັ່ງຢູ່ຫັ້ນກ່ອນ. ໃສ ໄປ ໄປ ເຂົ້າໄປເອົາຂະໜົມ ເຂົ້າໄປເອົາຂະໜົມ. ຢາກໄດ້ຂະໜົມກໍເຂົ້າເອົາເລີຍ. ເຈົ້າເຂົ້າບໍ່ໄດ້ເດີເຈົ້າເດີ ບໍ່ໃຫ້ ບໍ່ເຂົ້າເອງ ບໍ່ໃຫ້ ໃຫ້ ອັນນີ້ ຢາກໄດ້ຂະໜົມ. ຢ້ານ ເອົາໃຫ້ອອກໄດ້ ເສັ້ນທາງໃຫ້ອອກໄດ້ ເອົາເສັ້ນທາງອອກ ເສັ້ນທາງອອກຫັ້ນ ມັນມອງຮອດ ມອງນັ້ນແຫຼະ. ໂອ້ຍ ຢາກໄປນຳແຫຼະ. ດຽວວ່າສຸກຫົວຕຳກັນໂປະນັ້ນເວີຍ. ໂອ້ຍ ຍັງບໍ່ເຖິງເວລາບໍ່? ຢາກຕຳຢູ່ແຫຼະ. ຢາກຕຳຢູ່. ຈັ່ງຊັ້ນຂ້ອຍຮຽນສຸກຫົວເຈົ້າຕຳກັນເດີມື້ນີ້ເດີ. ເອົາສະແດງເຂົ້າພາຂວັນເລີຍນະ ຈັກບາດເນາະ. ເນາະ. ເອົາ ຄືເດ້ນີ້ ຄືແລ້ວນີ້. ເອົາແມ່ພາເຂົາໄປນະ. ໄປ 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 ເຂົ້າມາ. ມາ ມາ ມາ. ປາໂທ້ເນາະ ຕາຍເນາະ. ຮະ ຄົນຂີ້ຮ້າຍງາມ. ໂອ້ຍ ບັດເພິ່ນໄປປັບສີໃຫ້ງາມເດ້ເນາະ. ງາມ ງາມ. ເບິ່ງ ເບິ່ງ ມານຳ ໃສເນາະ ໃສ ອັນ ເຈົ້າບ່າວເຈົ້າສາວບໍ່ນັ້ນນະ? ເບິ່ງ ເບິ່ງ ເຖົ້າພໍ່ເຖົ້າແມ່ເດ້ຮະ. ໃຫ້ເພິ່ນຫົດແລ້ວກ່ອນ. ຂ້ອຍຢາກໄດ້ພາບແບບ ໂອ້ຍ ພໍ່ແມ່ຜູ້ເຖົ້າລຸງຕານັ່ງພ້ອມໜ້າພຽງຕານະ. ແມ່ນ ແມ່ນ. ລອງທາງນັ້ນທາງນີ້ເລີຍ. ໂອ້ ໃຫ້ພໍ່ນີ້ ແບບນັ່ງສັບລາບຢູ່ຫັ້ນນະ ຄືດອກເຫັດປວກນີ້. ອັນນີ້ກໍເອົາມາໃຫ້ ເອົາມາໃຫ້ໝູ່ອະ. ເອົາວຽດຈັບກ້ອງໃຫ້ແດ່ເນາະ. ມັນຈັ່ງຄັກເດ້. ນັ່ງໃຫ້ເຂົ້າຄູ່ເດ້. ຢາກໄດ້ບໍ່ລະ? ເອົາ ຖືໄປ. ຄືເດ້ເນາະ ມື້ນີ້ໄດ້ງານເທົ່ານີ້ ມື້ໜ້ານີ້ ຫ້ວຍ ຢ້ານແຕ່ເກົ້າຄົນ. ຫຼືວ່າເອົາຕັດແຂນ ເສຍໃຈຢ່າງດຽວເລີຍ ບໍ່ທັນງານແຕ່ງບໍ່ແຊນ ບໍ່ຮອດລະວົງຊ້ຳ. ເປັນຫຍັງເລີຍ? ໄປລຸງກິນເອງກ່ອນເລີຍ. ຄະແນນຄົນເກົ່າເດ້ ແຕ່ງໃໝ່ກັນເນາະ. ຄົນໃໝ່ບໍ່ໄດ້ບໍ່? ໂອ້ ບໍ່ໄດ້ເດ້. ສວຍ ສວຍ. ງາມບໍ່? ແທ້ງາມໝູ່ຜູ້ຊາຍ. ເອີ ມາແລ້ວ ນີ້ ມີບໍ່ນີ້? ເອົາ ຮອດໄດ້ ຮອດໄດ້ນີ້ເນາະ. ໄດ້ ວ່າຊັ້ນ. ເຂົາຈະເຫັນໜ້າເດ້. ເອົາ ເນາະ ມາຊະແມ່. ເອີຍ ມາພີ້ກໍໄດ້ແມ່ ມານີ້ກໍໄດ້. ເອົາ ບໍ່ ມັນບໍ່ຈູບບໍ່? ມັນບໍ່ຈູບບໍ່ຈ້າບໍ່? ມາແມ່ ນັ່ງມາໃກ້ໆນີ້. ຖ່າຍຮູບບໍ່ບັດນີ້? ເອົາແລ້ວບັດ ມາ ມາ ແຄບເອົາດອກ. ກໍຢາກງາມກໍຍິ້ມເອົາເດີ ນີ້ເດີ ເດີ ເດີ ໜຶ່ງ ສອງ ສາມ ເດີເນາະ ໜຶ່ງ ສອງ ສາມ ໂອເຄ ໂອເຄ. ຟັງເຮົາຊິຖາມບັດນີ້. ງຽບເດ້ບັດນີ້ເດີ ງຽບເດີ ຖາມ ຫຍັງເດ້ບັດນີ້. ຫຍັງເດ້ ຢາກໃຫ້ມີອີກຢູ່ບໍ່ ແນວນີ້? ໃຫ້ມີເດ້. ເດືອນໃດພັດນັດກັນໄວ້? ເດືອນ 4 ບໍ່? ເດືອນ 4 ນີ້ແຫຼະ ເດືອນ 4 ໃສ່ເດືອນ 4 ໂລດໄດ້. ຫາທັນບໍ່ລະ? ທັນ ທັນ. ເພື່ອເລື່ອງອອກເດ້ ເຄື່ອງກໍຍັງບໍ່ຂາຍເບິດ. ໝົດກະຢ່າ ມີນີ້. ເອົາ ສົມມຸດວ່າລູກວ່າເຈົ້າຄິດບໍ່ໄດ້ ຫາບໍ່ທັນເດ້. ຮອດເດືອນ 4 ກໍໝົດແລ້ວນີ້. ໂອ້ ຮອດເດືອນ 4 ພຸ້ນ ພໍແຮງເດ້ ໝົດເດ້. ອັນນີ້ເອົາເລີຍ ໄດ້ຈ້ະ. ແຕ່ວ່າຄິດບໍ່ໄດ້ ຫາບໍ່ທັນກໍຍື່ນກ່ອງ ຖອກກ່ອງກໍໄດ້ບໍ່? ເອີ ໄດ້ ໜ້ອຍໄດ້ບໍ່? ໄດ້ ໄດ້ ໂອ້ຍເນາະ ມີແຕ່ໃຊ້ຂອງໄມ້ຕາຍ. ມື້ນີ້ນັ້ນວ່າຊິມາເປັນລ່າມຖາມໃຫ້ ລ່າມເລີຍ. ມັນຄາໃຈຊິດອກເນາະ. ວ່າຫຍອກວ່າຫົວກັນດອກພີ່ນ້ອງເນາະ. ແຕ່ວ່າເລື່ອງຂະດຸງຂະດອງເບິດແລ້ວຕິ ເບິດແລ້ວຕິ ໄວ້ທີ່ນີ້ຕິ. ຍັງເນາະ ຍັງຢູ່. ຍັງບໍ່ ຍັງ ຍັງ ແຕ່ວ່າງານແຕ່ງຊື່ໆ ບໍ່ແມ່ນເນາະ. ຍັງໄດ້ ໂອ້ຍເນາະ ເອົາ ຖ້າວ່າຍັງກໍຂໍໃຫ້ເຮັງປັງໆເນາະ. ເຮັງຫັ້ນແຫຼະ ບາດນີ້ເຮັງ ເຮັງ ຂາຍໃຫ້ມັນໄດ້ເນາະ ຂາຍໃຫ້ມັນໄດ້ ມີເງິນມີຄຳ. ດີໃຈນຳພີ່ນ້ອງເນາະ ໝູ່ຄູ່ໄດ້ສ່ຳນີ້ກໍຖືວ່າປະສົບຜົນສຳເລັດອີກຂັ້ນໜຶ່ງພີ່ນ້ອງເອີຍ. ແມ່ນ ນີ້ກໍເຫັນໜ້າ ພ້ອມພຽງໜ້າກັນ ອັນນີ້ກໍຄັກລະບາດນີ້. ກະບ່າວຈິດເຄີຍຂໍຂະມາພໍ່ເຖົ້າແມ່ເຖົ້າຢູ່ບໍ່ ບ່າວຈິດ? ເທື່ອໜຶ່ງ ເທື່ອໜຶ່ງ. ຖາມບໍ່ທັນເດ້ ຖາມບໍ່ທັນ ຂໍຂະມາເທື່ອໜຶ່ງ. ໂອ້ຍເນາະ ຊ່ຳຂາຍເຄື່ອງບໍ່ເບິດ ຊິບໍ່ໄດ້ຂໍອີກ ເທື່ອໜຶ່ງຂໍອີກຢູ່. ກໍຄືວ່າແຫຼະ ເຮີ້ຍ ວ່າແຕ່ຄືຖາມໄດ້ນີ້ ຮະ ເນາະ ຄືຖາມໄດ້ນີ້ເນາະ. ເພາະວ່າມັນມື້ມີພາຂວັນແຫຼະ. ໂອ້ ຖາມ ຮະ ຜູ້ຮັກຫຼັງບໍ່? ຖາມເບິ່ງດູ ເຈົ້າກໍຈະເຝົ້າເລັງຢູ່ ຈະພາກ ຈະພາກ ຈະເຝົ້າພາກ. ຖາມຄົນບໍ່ຫຼາຍ. ເພິ່ນກໍຢາກໃຫ້ຮັບຮູ້ນຳກັນ ເບິດທຸກຕອນ. ແມ່ນ ຍັງເທົ່າໃດແຫຼະ? ເອົາ ຍັງເທົ່າໃດ? ເອົາ ຍັງເທົ່າໃດ? ຍັງ 10 ບາດ. ຍັງ 10 ເນາະແມ່ເນາະ. ຍັງ 10 ຍັງ 10 ຄຳບາດໜຶ່ງ. ງົວສອງໂຕ ງົວສອງໂຕ. ລູກສະນັງຄຳ. ໂອ້ ໃຜຮູ້ຈັກ ແພງກໍຫາໄດ້ເນາະ ຫາໃຫ້ມັນໄດ້ເນາະ. ເນາະ ແນວຮີດມັນກໍ ເອົາ ບ່າວຈິດຖອກກ່ອນເທົ່າໃດວ່າລືມແລ້ວ. 30 ເນາະແມ່ເນາະ. 30 ລ້ານ. 30 ລ້ານ. ດອງເທົ່າໃດກໍເທົ່າ 40. 40 ລ້ານ. ອໍ ສະແດງວ່າຖອກເບິດເລີຍຕິ. ແມ່ນ. ບໍ່ໄດ້ຄ້າງໄວ້ຫຍັງເລີຍ. ບໍ່ໄດ້ຄ້າງ ຄິດເພິ່ນແນວນັ້ນ. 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 ກັບມາເຮືອນ ມາເຮືອນ. ເອີຍ ພີ່ນ້ອງເອີຍ ຄູ່ມື້ນີ້ນະມັນໜັກນຳຄຳເດ້ເນາະ. ໜັກເງິນແລ້ວ ໜັກເງິນແລ້ວ. ເນຍ ຈັກມື້ໃດໃຫຍ່ນະ ໃຫຍ່ໜ້ອຍຂາຍບົວ. ຈະໄດ້ຄຳບໍ່? ມີໃຜ ມີແຕ່ໃຜນະ. ທາງນີ້ວ່າຖ້າເງິນເຂົ້າດອງແດ່ເນາະ. ຢ່າຟ້າວໄປໃສເດີ ດຽວຊິຜູກແຂນໃຫ້ກ່ອນ. ນັ່ງພ້ອມພຽງໜ້າ ດຽວຊິຜູກແຂນໃຫ້ກ່ອນ. ຜູກແຂນໃຫ້. ດຽວໄປເອົາຜ້າຜູກແຂນກ່ອນເນາະ. ເກັບໄວ້ເອງເລີຍບໍ່? ໂອ້ຍ ເກັບໄວ້ເອງເລີຍ. ໃຫຍ່ໄວນະ ໃຫຍ່ໄວ. ເຕັມແລ້ວ ເຕັມແລ້ວ ເຕັມຊາວແລ້ວນີ້ ໃຫຍ່ແລ້ວ ໃຫຍ່ແລ້ວ. ໂອ້ ຍັງນີ້ ເອົາ ມາເດີ ເຮີ້ຍນະ ຂ້ອຍຊິບໍ່ໄດ້ເມົາ ຢາກເດ້ ຢາກເດ້ ມາຍັງນະ ມາແທ້ ມາເປັນລ່າມ ເປັນລ່າມ ມາຍັງນະ ມາເປັນລ່າມເດ້ ເປັນລ່າມເດ້ ຄວັກມາເດ້ ໄປຢາກມາໂຮງ ເພາະຕ້ອງມີແພຜ້າປ່າເດີ. ມາ ວ່າເນາະ ເຄີຍເນາະ ມາຍັງກັນນະ. ຕຽມເດ້ ເຮີ້ຍ ລືມໄປແລ້ວ ເຮີ້ຍ ເຮີ້ຍ ເດ້ ເອີຍ ພີ່ນ້ອງເອີຍເນາະ ຂຶ້ນຮ້ານໃໝ່ເດ້ພີ່ນ້ອງເອີຍ ຄືເຮັດອັນນີ້ບາດນີ້ເນາະ. ເວົ້າໄດ້ເລີຍບາດນີ້ ກູເຄີຍໄປຂໍລູກຂໍເມຍນະ. ບ່າວຕ້າກໍເວົ້າບໍ່ເປັນເດີເນາະ. ມື້ນີ້ກໍມີແຕ່ມາຍໍຂັນໃຫ້ພໍ່ໃຫ້ແມ່ເນາະ ພໍ່ເຖົ້າແມ່ເຖົ້າ ພໍ່ແມ່ບ່າວຈິດ ແລ້ວກໍລຸງປ້າອາຢູ່ນີ້ແຫຼະ ເປັນຫຼັກຖານສັນຍານຳກັນເນາະ. ລູກຫຼານໃຫ້ບ່າວຈິດນີ້ຍື່ນຄ່າດອງ ຖອກຄ່າດອງບາດນີ້ ຍັງ 10 ລ້ານແມ່ນບໍ່? ດຽວວ່າ ບໍ່ຕ້າຍົກກ່ອນເນາະ. ເອົາ ບັດນີ້ບໍ່ຈິດໄດ້ບາດນີ້ນະ ເຈົ້າເດີບາດນີ້ ຍົກໃຫ້ພໍ່ເຖົ້າແມ່ເຖົ້າໄດ້ບາດນີ້. ເຮົາຍື່ນແບບນີ້ໄດ້ບໍ່ຊະ? ບໍ່ໄດ້ກະ ເຈົ້າກະນີ້ໄວ້ ແຕ່ວ່ານີ້ເຮັດໃຫ້ເຫັນກ່ອນເນາະ. ບໍ່ແລ້ວ ຍັງຊິມີອັນນັ້ນຢູ່ເນາະ. ຄືດວງດີແທ້ວ່າ ຄືດວງດີແທ້ວ່າ ດວງດີເນາະ. ໂອ້ຍ ໄປໜຶ່ງ ຫາຍໃຈກ່ອນເນາະ. ແມ່ນກັນມີຊູ້ໄດ້ເລີຍ. ໃຫ້ແລ້ວກັນ. ເນາະ ເປັນເງິນຄ່າສິນສອດຄ່າດອງນຳແດ່ແມ່ນບໍ່? ໂດຍ. ເງິນຫຍັງນີ້ບໍ່ຕາ ມາແຕ່ໃສ? ເງິນຄ່າດອງເຈົ້າ ວ່າຍັງ 10 ລ້ານ ເນາະ. ເຊີນເດີແມ່ເດີເນາະ ເປັນເງິນໄອ້ດີແມ່ນບໍ່? ຮະ? ມີແຕ່ຄຳເນາະ ມື້ນີ້ເນາະ. ເວົ້າບໍ່ອອກເລີຍ ເດີພໍ່ກັບແມ່ເດີນະ ໂດຍ ໂດຍ ໂດຍ. ເນາະ ດຽວກໍໄດ້ບອກ ເພາະວ່າບໍ່ຄິດວ່າຍັງຕິດໜີ້ພໍ່ເຖົ້າ 10 ລ້ານເນາະ. ແລ້ວກໍໂຕ 10 ລ້ານນີ້ ທາງບໍ່ຕ້າເນາະ ໄດ້ເປັນສະພານບຸນໃຫ້ທາງອ້າຍເພິ່ນມາມອບໃຫ້ເນາະ. ກະຂອງຂວັນວັນເກີດ ແລ້ວກະໃຫ້ມາຖອກຂະດອງເມຍພີ່ນ້ອງເນາະ ກໍຖືວ່າລົງໄປ. ໂອ້ ແມ່ນ ວິທີ ບັດນີ້ພໍ່ແມ່ໄດ້ຮັບແລ້ວກະໄປແຈ້ງເຖົ້າແຈ້ງແກ່ບັດນີ້ເນາະ ຕາມທີ່ຂອງປະເພນີເນາະ ແຈ້ງພໍ່ແຈ້ງລຸງ. ແຕ່ວ່າອັນນີ້ນັ້ນບໍ່ຕ້າຕຽມມາໃຫ້ ໃຫ້ມັນຄືແບບວ່າໃຫ້ມັນແລ້ວຢູ່ນີ້ ຫຼືວ່າໄດ້ນີ້ເນາະ. ກໍຖືວ່າ ອ້າວ ດີມົກດີໃຈນຳເດີ. ໂອ້ ໂດຍ ໂດຍ ຂອບໃຈຫຼາຍໆ ຄຳເວົ້າ. ຂອບຄຸນເດີ ຂອບຄຸນເດີ ຢູ່ດີມີແຮງໝົດທຸກຄົນ. ໂດຍ ໃຫ້ລ່ຳໃຫ້ລວຍໝົດທຸກຄົນ. ໂດຍ ໂດຍ ດີໃຈຢູ່ບໍ່? ດີໃຈຢູ່. ວ່າຈະໄດ້ນີ້ເນາະ. ມາ ມາກິນເຂົ້າປີໃໝ່ ມາດຸຢູ່ໄດ້ເນາະ. ເປັນຈັ່ງໃດບໍ່ຈິດ? ເນາະ ແມ່ ຈັ່ງເວົ້າບໍ່ອອກ ເກືອບລຸ້ນກິນນີ້ເນາະ ພີ່ນ້ອງເອີຍເນາະ. ໂຕ ວ່າແລ້ວກໍເພິ່ນໃຫ້ຂອງຂວັນ ວ່າແລ້ວກໍໄດ້ເນາະ ໃຫ້ຂອງຂວັນ ຂອງຂວັນປີໃໝ່ ຢາກຊົດຊ່ວຍທັງອັນນີ້ແດ່ເນາະ ຄ່າສິນສອດຄ່າດອງ ມີແຕ່ວ່າເງິນຄຳກຳແກ້ວ ຄຳຫາໄດ້ຫາມີກະຫາເກັບໃສ່ອັນອື່ນເນາະ. ອັນນີ້ກໍຄືອັນນັ້ນ ນ້ຳຈິດນ້ຳໃຈເພິ່ນ ແມ່ນແລ້ວ ນ້ຳຈິດນ້ຳໃຈເພິ່ນ ຍື່ນແມ່ນແລ້ວ ຍັງແຕ່ຄຳ ຂອບໃຈຫຼາຍໆເດີເນາະ. ນ້ຳດອກ ອ້າຍຮັກນີ້ແຫຼະພີ່ນ້ອງເອີຍເນາະ ກໍຄືຊິຮູ້ກັນຢູ່ດອກ. ຊຸມເຈົ້າເມືອແລ້ວກໍເມືອແຈ້ງພໍ່ແຈ້ງລຸງ ແຈ້ງອຳນາດການປົກຄອງ. ໂດຍ ແລ້ວທາງເຮົາກໍຈັ່ງວ່າກັນອີກເທື່ອເນາະ ຈັ່ງວ່າກັນອີກເທື່ອ ທາງນັ້ນກໍໄດ້ ແມ່ນວ່າມັນບໍ່ຄັກແນ່ ມັນຍັງບໍ່ນັ້ນເດ້ ນັບໄດ້ບໍ່ເຮີ້ຍ ຫຼືວ່າບໍ່ຕ້າລັກໃສ່ນ້ຳມັນລົດ. ນັບເບິ່ງດູຫັ້ນເນາະ ນັບເບິ່ງດູຫັ້ນ. ເອົາເປັນຫົວອອກມາໃໝ່ໆ ຄືຊິຄົບຢູ່ຕິ. ເອີຍ ຜູ້ດຶງມັນບໍ່ໄປໃສເນາະ. ຖືວ່າໂອເຄແລ້ວ ຂອບໃຈ ຂອບໃຈ ໂດຍ ບໍ່ຈິດກະຖືວ່າຜ່ອນຜັນແບ່ງເບົາໄປອີກຂັ້ນຕອນໜຶ່ງພີ່ນ້ອງເນາະ ເລື່ອງນີ້ ເຫຼືອແຕ່ນ້ອງແລ້ວ ຍັງແຕ່ນ້ອງ ຖ້າແຕ່ວ່າຜະລິດນ້ອງໄດ້ ຈັກວ່າຊິມີຂອງຝາກຂອງຕ້ອນອີກ. ໂອ້ຍເນາະ ຄຳໄວໆດີກວ່າຊັ້ນເນາະ. ໂດຍ ຂອງຂວັນ ດີໃຈຫຼາຍເນາະ ຂອບມຸກຂອບໃຈໝູ່ເພື່ອນເບິດທຸກຜູ້ທຸກຄົນ ໂດຍ ທັງບ່າວຕ້ານຳເນາະ ທີ່ນຳຂ່າວດີມາໃຫ້ພ້ອມເນາະ ທັງອ້າຍແດ່ ແລ້ວກໍທັງຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ ພ້ອມຈິດພ້ອມໃຈກັນເຮັດໃຫ້ຄວາມຝັນເນາະ ຂອງທາງບ່າວຈິດເນາະ ນ້ອຍໃຫຍ່ເປັນຈິງເບິດແລ້ວເນາະ ມີແຕ່ຊິຕັ້ງຈິດຕັ້ງໃຈເກັບເງິນເກັບຄຳໃຫ້ໄດ້ໃຫ້ມີແຫຼະ ບັດນີ້ກໍໄດ້ ພີ່ນ້ອງເອີຍ ຂອບມຸກຂອບໃຈຫຼາຍໆ ມາຄ້ຳມາຄູນນຳກັນເນາະ ຄ້າຂາຍດີບັດນີ້ ມື້ນີ້ກໍເປັນມື້ຢູ່ພ້ອມພຽງພຽງໜ້າກັນພໍດີເນາະ ໄດ້ຮູ້ຈັກເປັນຫຼັກຖານສັນຍານຳກັນເນາະ ບັດນີ້ກໍເບົາໆໃຫ້ເດີແມ່ເຖົ້າເດີ ເບົາຕະຫຼອດຢູ່ນະແມ່ເນາະ ເບົາຕະຫຼອດຢູ່ຈ້ະ ຍາກດອກເນາະ ເຮັດໄດ້ຫາໄດ້ກໍຄ່ອຍແບ່ງກັນ ພີ່ນ້ອງເນາະ ເວົ້າຢອກເວົ້າຫົວກັນຊີ້ດອກເນາະ ກິນຫຍັງລະ ເອົານີ້ ມາທາງນີ້ກໍໄດ້ ບໍ່ເພິ່ນມາ ໄດ້ແລ້ວບໍ່ບາດນີ້ເນາະ ມາກິນເຂົ້າກິນນ້ຳເນາະບາດນີ້ເນາະ ກິນເຂົ້າກິນນ້ຳ ບ່າວບຸນເຜີຍ ຂອບມຸກຂອບໃຈບ່າວບຸນເຜີຍຫຼາຍໆ ເປັນມືກ້ອງໃຫ້ ມາ ມາ ໂອເຄ ຂອບໃຈຫຼາຍໆ ແລ້ວ ໂອ້ຍ ລືມຕຳຫົວເລີຍເນາະ ຮະ ມາເຂົ້າມາຜ່ອນກ່ອນເນາະ ເຂົ້າມາຜ່ອນກ່ອນ ຈັ່ງຕຳຫົວ ໂອເຄ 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 ຢູ່ດີມີແຮງ ຢູ່ດີມີແຮງ ກິນເຂົ້າກິນນ້ຳນຳກັນກ່ອນເນາະ ໂດຍ ໂດຍ ຄ່ອຍໄປນີ້ເນາະ ເອົາໃໝ່ເນາະ ໂອ້ຍ ບໍ່ຍຸກໄດ້ບໍ່ ບໍ່ເຄີຍນີ້ ບໍ່ຍຸກໄດ້ບໍ່ນີ້ ລາບມັນຍຸກເກົ່າ ເຮີ້ຍ ມັນແມ່ນບໍ່ລະບັດນີ້ ເຮີ້ຍ ເອົາໄວ້ກ່ອນ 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 ເນາະ ແມ່ນ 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 ມີແຕ່ອັນເອົາໄວ້ບັດນີ້ເນາະ ໂດຍ ບ່າວສາລີບັດນີ້ ເນາະ ໝູ່ຄູ່ຜູ້ຄົນກະມາພ້ອມພຽງຮຽງໜ້າກັນ ພີ່ນ້ອງເນາະ ຫຼາຍຜູ້ຫຼາຍຄົນ ພີ່ນ້ອງເອີຍ ເອົ້າ ດີມຸກດີໃຈນຳພຸ້ນ ກິນໃຫ້ມັນທົ່ວມັນເຖິງເດີ ມັນຈັ່ງໝາກດົກໝາກໜາ ຄັກໆໆ ປາໂທ້ເນາະ ຄັກໆໆ ໄດ້ນີ້ ເບິ່ງໆ ຊິພາເບິ່ງມຸມໄກກ່ອນ ພີ່ນ້ອງເນາະ ມີໂດຣນບິນເບິ່ງເດ້ເນາະ ໄປ ຈ້ະ ພີ່ນ້ອງເອີຍ ທາງບ່າວຕ້າເອງກະຄືຊິໄດ້ຂໍໂຕຈົບຄລິບກ່ອນເດີ ບາດນີ້ເດີ ຫາກວ່າເວົ້າຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ ປີໃໝ່ນີ້ກະຂໍໃຫ້ມີຄວາມສຸກກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ ຢ່າເຈັບຢ່າຈົນ ຢ່າໄດ້ລຳບາກຈິດລຳບາກໃຈ ບັດຖິ້ມໄປນຳປີເກົ່າ ຕ້ອນຮັບປີໃໝ່ ຂໍໃຫ້ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາເນາະ ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຂອບໃຈທັງອ້າຍຫຼາຍໆເດີ.